າມ ງາມທຸກຄົນ ບ່ອນນີ້ ເຮົາກໍມານີ້ຄັ້ງແລກເນາະ. ໄປເບິ່ງທາງລົງບຶງເນາະ ມີຜູ້ສາວເພິ່ນມາຖ່າຍຮູບ. ເດືອນ 6 ໂອ້ ທຸກຄົນ ມາຫຼິ້ນເດີຍາມນີ້ ອອກມາທາງນີ້ ດຽວໄປເບິ່ງກັນວ່າລ້ຽວຊ້າຍອອກໄປນີ້ ມັນແມ່ນບໍ່ ເສັ້ນທາງທີ່ເຂົາເຈົ້າໄປ ທີ່ວ່າມັນມີວິວຕົ້ນໄມ້ທີ່ວ່າບັງແດດສອງຂ້າງທາງຫັ້ນນະທຸກຄົນ. ບໍ່ເຄີຍຂີ່ໄປທາງນີ້ຈັກເທື່ອ ດຽວລອງຂີ່ໄປເບິ່ງ. ຕອນນັ້ນເຮົາຂີ່ໄປວ່າຊິໄປເນາະ ທາງມັນບໍ່ທັນແລ້ວ. ດຽວລອງຂີ່ໄປມື້ນີ້ ເສັ້ນທາງແລ້ວແລ້ວ. ໂອ້ ທາງນີ້ກໍມີວັດຄືກັນ. ດຽວຂີ່ໄປເບິ່ງກັນເສັ້ນທາງ ດຽວຊິຂີ່ໄວໆແດ່ເນາະ. ໂອ້ ເສັ້ນທາງລຽບແຄມຂອງເນາະທຸກຄົນ ເສັ້ນທາງ. ດຽວຂີ່ໄປຊິສອດເສັ້ນ ຄວາມຈຳກ້ອງນີ້ຊິພໍຫຼືບໍ່? ໂອ້ ບ້ານສີຖານໃຕ້ ບ້ານສີຖານໃຕ້. ໂອ້ ເສັ້ນນີ້ຊິແມ່ນມັນລຽບມາແຕ່ອັນພຸ້ນແຫຼະທຸກຄົນ ລຽບຕໍ່ກັບເຂດບ້ານຫ້ອມຖິ່ນເພຍເນາະ. ດຽວຂີ່ໄປເບິ່ງກັນ. ເປັນເສັ້ນທາງຈະລາຈອນແຄມຂອງ. ຂີ່ໄປເລື້ອຍໆ ໜ້າຈະອອກເນາະ ອອກທາງບ້ານຫ້ອມຖິ່ນເພຍ ອອກທີ່ນາຍໂມ້ພຸ້ນເດ້ ແມ່ນບໍ່? ບໍ່ໄດ້ມາຮອດທາງນີ້ຈັກເທື່ອ. ດຽວຂີ່ໄປເບິ່ງກັນ. ໃນເຂດນີ້ສ່ວນໃຫຍ່ເຂົາເຈົ້າເຮັດທຸລະກິດອັນນັ້ນທຸກຄົນ ດູດແຮ່ດູດຊາຍເນາະ ຫຼາຍ. ຄືທາງນັ້ນກໍເຂົາເຈົ້າດູດຊາຍຂຶ້ນມາສະສົມໄວ້ ແກ່ແຮ່ແກ່ຊາຍຂາຍ. ໂອ້ ໃນເຂດນີ້ນີ້ເຂົາເຈົ້າດູດແຮ່ດູດຊາຍຫຼາຍ ບໍ່ວ່າທາງຝັ່ງລາວຝັ່ງໄທກໍດູດ ທາງຝັ່ງໄທກໍດູດຫຼາຍຄືກັນທາງນັ້ນ ແຕ່ເຮືອດູດແຮ່. ຄົນ. ໜ້າຈະແມ່ນບ່ອນນີ້ເນາະ ທີ່ວ່າເປັນເສັ້ນທາງອຸໂມງຕົ້ນໄມ້ ທີ່ຫຼາຍຄົນມັກມາຖ່າຍຮູບ. ອໍ ທາງນີ້ກໍເປັນທົ່ງນາຂຽວ ຂຽວຂະຈີເລີຍ. ໂອ້ຍ ງາມເນາະ ບ່ອນນີ້ ຄັກໆ. ງາມໆ ທຸກຄົນ ບ່ອນນີ້ ເຮົາກໍມານີ້ຄັ້ງແລກເນາະ. ທາງລຸ່ມນີ້ຖ້າເຂົາເຈົ້າເຮັດເປັນອັນນັ້ນ ບ່ອນທ່ອງທ່ຽວນີ້ກໍຄັກເດ້. ໂອ້ ທາງກັບວິວທົ່ງນາ ສວຍງາມຂະໜາດ. ຕົ້ນໄມ້ຮົ່ມເລີຍ. ຖືວ່າໜ້າຈະປະມານ 1 ກິໂລພຸ້ນລະ ຫຼືວ່າໄດ້ລະປະມານ 700-800 ແມັດເນາະ ຄວາມຍາວຂອງເສັ້ນທາງອຸໂມງຕົ້ນໄມ້ແບບນີ້ ຈະເປັນຕົ້ນສາມສາເນາະ. ໂອ້ ທົ່ງນາ ຫອມກິ່ນເຂົ້າທຸກຄົນ ຫອມກິ່ນຫອມຮວງເຂົ້າຂະໜາດ. ຖ່າຍມິວສິກ ງາມທິວທັດຂະໜາດ. ຊັບທາລາ ຈຳໜ່າຍແຮ່. ໂອ້ ຖ່າຍຍາມແລງໆ ປະມານ 4-5 ໂມງນີ້ງາມເດ້ນີ້ ມີແດດສ່ອງໜ້ອຍໜຶ່ງ. ໂອ້ ແຖວນີ້ເຂົາເຈົ້າປູກຕົ້ນໄມ້ ປູກດອກໄມ້ເນາະ ໂອ້ ມີຕົ້ນພ້າວນຳ. ວິວທິວທັດ ເຂົາເຈົ້າເຮັດກັນເຈື່ອນສູງໃນບ່ອນນີ້. ອໍ ເບິດແລ້ວເນາະ. ວິວງາມ. ດຽວຂີ່ໄປອີກໜ້ອຍໜຶ່ງທຸກຄົນ ໄປໄກຫຼາຍກໍບໍ່ໄດ້ ດຽວຊິກັບບໍ່ໄດ້. ເຮົາມານີ້ກໍຖືວ່າ 20 ປາຍກິໂລແລ້ວເນາະ. ລົດເຮົາແລ່ນໄດ້ຢູ່ປະມານ 60 ຫາ 70 ກິໂລເທົ່ານັ້ນ. ວັດໂພທອງ ໜອງຄຳແສນ. ໂອ້ ທາງນີ້ລົງໄປວັດໜອງຄຳແສນ. ໂອ້ ມາທາງນີ້ກໍບໍ່ໄກກັນຕົວະນີ້ ອອກໄປນີ້ກໍສອດໜອງຄຳແສນເລີຍຕົວະ. ໂອ້ ດຽວພາທຸກຄົນຂີ່ລົດລົງໄປທາງວັດໜອງຄຳແສນເລີຍກ່ອນ. ທາງນີ້ອອກໃສນີ້? ໜ້າຈະລຽບແຄມຂອງເລີຍເສັ້ນນີ້. ໂອ້ ເສັ້ນນີ້ມັນລຽບແຄມຂອງ. ເສັ້ນນີ້ອອກເຂົ້າໜອງຄຳແສນ. ວັດໂພທອງ ໜອງຄຳແສນ ລົງມາທາງນີ້ກໍໄດ້. ໂອ້ ສອດກັນເບິດເນາະ ມີແຕ່ວັດດັງແຫຼະຊະ. ມາຊົມວິວທົ່ງນາຄົນ ມາຊົມວິວທົ່ງໄຮ່ທົ່ງນາ. ແຍກເປັນຄລິບທີສອງເລີຍເນາະໂຕນີ້. ວັດສີອຳພອນ. ອໍ ຂຽວງາມ ທົ່ງນາ. ເດືອນ 6 ໂອ້ ທຸກຄົນ ມາຫຼິ້ນເດີຍາມນີ້ ມາຫຼິ້ນເບິ່ງທົ່ງໄຮ່ທົ່ງນາຍາມນີ້ ກິນຮວງເຂົ້າ ກິນກ້າ ພໍດີຫອມ. ອໍ ສອດວັດໜອງຄຳແສນບ່ອນນີ້. ໂອ້ ມີຄາເຟອີກເດ້ນີ້ ບ່ອນນີ້. ຮອດແລ້ວວັດໜອງຄຳແສນ. ໂອ້ ບ່າວແມນໄຊບໍ່ເຄີຍມາທາງນີ້ຈັກເທື່ອ ແຕ່ລະເທື່ອເຂົ້າມາທາງພຸ້ນເນາະ. ທາງນີ້ກໍມີຣີສອດ ຄຳແສນກັນຕໍ່ເລີຍຊັ້ນ ບໍ່ໄດ້ມາດົນຄືກັນ. ທົ່ງໄຮ່ທົ່ງນາ ເຂົາເຈົ້າປູກຜັກງາມນີ້. ອໍ ທາງນີ້ມັນເປັນຕົ້ນໄມ້ພຸ້ນເນາະ. ເຮົາເຄີຍເຂົ້າມາແຕ່ທາງນັ້ນ ເຮົາບໍ່ເຄີຍເຂົ້າມາທາງນີ້. ດຽວຂີ່ມາທາງນີ້ທຸກຄົນ ເບິ່ງບັນຍາກາດເຂົາເຈົ້າຂາຍເຄື່ອງຂາຍຂອງໃນເຂດນີ້. ວັນເສົາວັນທິດເນາະ ຄົນກໍຊິຫຼາຍ. ມື້ນີ້ເຮົາມາຖືກວັນພຸດ ວັນພຸດເຮົາມາມື້ນີ້. ບໍ່ໄດ້ຕັ້ງໃຈວ່າຊິມາວັດໜອງຄຳແສນເດ້ ບໍ່ຮູ້ໄດ້ວ່າມັນໃກ້ກັນກັບວັດໜອງແສນນີ້ ກໍບໍ່ໄດ້ໃກ້ເນາະ. ທາງເຂົ້າ ເຂົາເຈົ້າມາເອົາ. ເຮົາກໍຊິມານົບຊື່ໆ. ດຽວມາຊົມບ່ອນເຂົາເຈົ້າກໍ່ສ້າງລານພະຍານາກໃໝ່ເລີຍ. ດຽວເອົາລົດມາຈອດໄວ້ຢູ່ກ້ອງວັດກັນ. ມີນັກທ່ອງທ່ຽວທາງຝັ່ງໄທເນາະ ເຂົາເຈົ້າມາກາບມາໄຫວ້. ກໍເປັນຄວາມເຊື່ອສ່ວນບຸກຄົນເນາະທຸກຄົນ ສຳລັບການເຊື່ອທາງເລື່ອງພະຍານາກ ເລື່ອງສິ່ງສັກສິດນີ້ກະຖືວ່າເປັນຄວາມເຊື່ອທີ່ເພິ່ງທາງໃຈ. ສຳລັບຜູ້ໃດທີ່ ບາງຄົນກະອັບຈົນຫົນທາງຫັ້ນແຫຼະ ບາງຄົນກະຄິດຫຍັງບໍ່ເຫັນ ກະຄິດເຫັນສິ່ງສັກສິດເນາະທຸກຄົນ. ກະບໍ່ຕິໃຜເດີທຸກຄົນ ເຮົາກະເຄີຍຢູ່ໃນຈຸດທີ່ວ່າແນມຫາທີ່ເພິ່ງບໍ່ໄດ້ເນາະ ເພິ່ງສິ່ງສັກສິດຕາມສັນຊາດຕະຍານຂອງມະນຸດນັ້ນແຫຼະເນາະທຸກຄົນ. ໄປເບິ່ງທາງນີ້ທຸກຄົນ ວິວທິວທັດວັດໜອງຄຳແສນ ໄປເບິ່ງທາງລົງບຶງເນາະ. ມີຜູ້ສາວເພິ່ນມາຖ່າຍຮູບ. ບ່ອນນີ້ເພິ່ນກຳລັງກໍ່ສ້າງທາງລົງ ມີຮູບພະຍານາກ. ພະຍານາກປູ່ສີສັດຕະນາກ. ນີ້ເພິ່ນກໍ່ສ້າງເປັນສາລາພັກ. ໂອ້ ທາງນັ້ນເປັນທາງຫາງເພິ່ນເນາະ. ພະຍານາກໃຫຍ່. ມາພາທຸກຄົນມາຊົມວິວໜອງຄຳແສນເລີຍມື້ນີ້. ເຮົາກໍຊິກັບເມືອທາງຈີນາຍໂມເລີຍ. ໄດ້ໄຫວ້ວັດ ໄດ້ໄຫວ້ສາມວັດເລີຍມື້ນີ້. ບໍ່ໄດ້ມາດົນແລ້ວເດ້ ວັດໜອງຄຳແສນນີ້. ຄົນຫຼາຍເຕີບເນາະ ມາມື້ນີ້ກະ. ເຂົ້າໄປໄຫວ້ພະກ່ອນທຸກຄົນ. ເປັນວັດທີ່ມີຄວາມເຊື່ອເລື່ອງພະຍານາກທຸກຄົນ. ຖືວ່າແຕ່ກ່ອນເພິ່ນມີຄວາມເຊື່ອວ່າຢູ່ໜອງແຫ່ງນັ້ນເນາະ ວັນສິນເພິ່ນຈະບໍ່ໃຫ້ລົງຫາປາເນາະ. ແຕ່ມີຜູ້ໜຶ່ງເນາະ ທີ່ວ່າມາເປັນເຂີຍບ້ານນີ້ ແລ້ວມາຫາ ແລະ ບໍ່ເຊື່ອຄຳຜູ້ເຖົ້າຜູ້ແກ່ເນາະ ໄປລົງຫາປາຍາມວັນພະວັນສິນນີ້ລະ ໄປເຈີງູໃຫຍ່ຂຶ້ນມາຈົນຊິເປັນບ້າເນາະ ຂຶ້ນມາຈົນແບບອັນນັ້ນ ສະຕິແຕກ ໄປເຫັນງູໃຫຍ່ດຳ ສ່ຳຕົ້ນຕານນີ້ເນາະ ງູ ກໍເລີຍເຊື່ອວ່າໜອງນີ້ເປັນໜອງສັກສິດເນາະ. ແລ້ວກໍຍາມບາງເທື່ອກໍມີແສງມີຫຍັງຂຶ້ນແຖວນີ້ນະທຸກຄົນ. ດຽວເຮົາມາໄຫວ້ພະ ຈັກໜ່ອຍກໍຊິອອກເມືອ ດຽວໄປເບິ່ງບັນຍາກາດວັດທົ່ງທາດກັນໜ້ອຍໜຶ່ງ ຊິອອກເມືອທາງຈີນາຍໂມ້ເລີຍ. ທີ່ທາງເຂົ້າວັດທົ່ງທາດລະ ບ້ານຮ່ອມໃຕ້ເນາະ. ດຽວຊິພາທຸກຄົນເຂົ້າໄປເບິ່ງບັນຍາກາດວັດທົ່ງທາດກັນ. ກະເທີນໄດ້ມາລະທຸກຄົນ ເທີນໄດ້ມາທາງນີ້ເນາະ. ບໍ່ໄດ້ມາດົນລະ ມ່ນ 6-7 ເດືອນແລ້ວບໍ່ ບໍ່ໄດ້ມາທາງ ດຽວໄຫວ້ເພິ່ນໜ້ອຍໜຶ່ງ. ບ້ານຫອມໃຕ້ ຊ່ວງໜຶ່ງກໍກະແສຕົກເນາະ ຢູ່ແຖວວັດທົ່ງທາດກໍບໍ່ມີຄົນມາຫຼາຍ. ປັດຈຸບັນນີ້ກໍມີອິນຟູໄທເນາະ ທາງຝັ່ງໄທ ເຂົາເຈົ້າມາໂຄສະນາ ມາໄຫວ້ ແລ້ວກໍເຮັດໃຫ້ເປັນກະແສອີກ ມີຫຼາຍຄົນມາຕື່ມອີກ. ດຽວເຮົາຊິພາທຸກຄົນມາເບິ່ງບັນຍາກາດມື້ນີ້. ແປມາໜ້ອຍໜຶ່ງ ມາເບິ່ງບັນຍາກາດກັນໜ້ອຍໜຶ່ງທຸກຄົນ ຢູ່ນີ້ ປັດຈຸບັນເພິ່ນສ້າງຫຍັງແດ່ລະ? ເກືອປາເນາະທຸກຄົນ. ປູ່ເດີ ຂໍທຳບຸນເດີ ປູ່ເດີ. ມານີ້ເພິ່ນກໍຊິໃຫ້ທຳບຸນກະເບື້ອງເນາະ ສຳລັບຜູ້ໃດທີ່ຢາກທຳບຸນກະເບື້ອງ ໃສ່ເງິນແລ້ວກໍຂຽນຊື່. ບັດນີ້ເຮົາກໍຊິອອກເມືອແລ້ວທຸກຄົນ ກໍປະມານນີ້ເດີ ສຳລັບໃນຄລິບນີ້ ພາທຸກຄົນເບິ່ງທັງສາມວັດກັນເລີຍມື້ນີ້. ຖ້າຜູ້ໃດມັກກໍຢ່າລືມກົດໄລກົດແຊເດີທຸກຄົນ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ສະບາຍດີ.